ຄຸຍ ແມ່ຄ້າ ເມຍເປັນບ້າ ເມຍວ່າ. ເອົ້າ ມື້ໜ້າຂ້ອຍກໍໄດ້ຈື່ເດ້ ພໍໄດ້ເຂົ້າໄປເບິ່ງໃນຢູທູບຕົວເອງ ເທື່ອລືມເດ້. ເອົາໃຫ້ຂາດທາງກະດູກໃຫຍ່ໆ. ເບິດແລ້ວບໍ່? ໃສ່ຫຍັງແດ່? ນີ້ປາທີ່ເກັບ. 1 ນາທີຜ່ານໄປຍັງບໍ່ແລ້ວຢູ່ ຊອຍດົນເລີຍ. ຄືບໍ່ໃສ່ຂຽງ? ກະດູກນະກະຊອຍບໍ່? ອັນນີ້ນະ ເກົາເຫຼົານະ ມີຫຍັງແດ່ໃສ່? ໃສ່ຖົ່ວງອກບໍ່? ຖົ່ວງອກຕ້ອງໄດ້ລວກບໍ່? ໃສ່ຜັກບົ້ງແມ່ນບໍ່? ກັບຫຍັງອີກ? ກັບເລືອດກໍໃສ່ບໍ່? ໃສ່. ກິນໃຫ້ຈຸໃຈໄປເລີຍ. ໃສ່ລູກຊີ້ນເນາະ. 2 ນາທີຜ່ານໄປຍັງບໍ່ແລ້ວ. ໃສ່. ເຂົ້ານອນ ຄົນເຂົ້ານອນ. ອັນນີ້ຮະ ໃສ່ລູກຊີ້ນກັບອັນນີ້ຮະ ງ່າຍໆເນາະ ຫອມຈຽວ. ຂ້ອຍຄິດວ່າມັນຍາກແທ້ດອກ. ດຽວມື້ໜ້າລູກຄ້າສັ່ງເຮັດເອງ ເກົາເຫຼົາ ເອົານ້ຳໃສ່ແລ້ວກໍແລ້ວ. ກໍເລືອດບໍ່ບາດນີ້ ແລ້ວກໍເລືອດນຳ. ຖ່າຍຈັດໜ້າໃຫ້ມັນງາມໆ ຫຼອກຕາລູກຄ້າ. ເອົາ ຕັກນ້ຳນະ ໃສ່ຊີ້ນໜ້ອຍໜຶ່ງ. ເປັນທີ່ຮຽບຮ້ອຍເນາະ ສຳເລັດເນາະ. ໄປເສີບບາດນີ້ ໄປເສີບ. ມັນແຖມບັກຈ່ອຍມາເອົາກູ ເສີບເບຍ ຈ່ອຍໄດ້ຈ່ອຍນ້ອຍນະ ຈ່ອຍນ້ອຍ.